ຕໍ່ໄປເນາະ ເຮົາກໍຈະມາເບິ່ງຂໍ້ທີ 10 ນຳກັນເລີຍເນາະ. ເຊິ່ງຂໍ້ນີ້ນະ ກໍຍັງເປັນອີກໜຶ່ງຂໍ້ທີ່ນອນຢູ່ໃນພາກກະແສໄຟຟ້າສະຫຼັບເດີທຸກຄົນ ແລ້ວກໍກ່ຽວຂ້ອງກັບພວກໝໍ້ແປງໄຟຟ້ານັ້ນເອງເດີ. ເນື້ອໃນຂອງມັນເນາະ ຢູ່ຕາມປຶ້ມແບບຮຽນວິທະຍາສາດທຳມະຊາດຊັ້ນ ມ.4 ບົດທີ 30 ນັ້ນເອງ ໃຫ້ນ້ອງຈື່ດີໆນະ. ເຮົາມາເບິ່ງນຳກັນເລີຍທຸກຄົນ ເພິ່ນວ່າຈັ່ງຊີ້ເນາະ ໝໍ້ແປງໄຟຟ້າໜ່ວຍໜຶ່ງເນາະ ກໍສາຍຕົ້ນມີ 200 ຮອບ ເພິ່ນວ່ານະ ແລ້ວກະກໍສາຍສຳຮອງແມ່ນມີ 50 ຮອບເນາະ. ຖ້າຕໍ່ໝໍ້ແປງໃສ່ກັບຜົນລົບລະດັບໄຟຟ້າ 220 ໂວນ ຜົນລົບລະດັບໄຟຟ້າຢູ່ສອງສົ້ນຂອງກໍສາຍສຳຮອງແມ່ນເທົ່າໃດນະທຸກຄົນ. ຂໍ້ນີ້ດຽວເຮົາມາເບິ່ງກັນເລີຍເນາະ ເຮົາກໍຈະຂຽນວ່າຮູ້ນະທຸກຄົນ. ຮູ້ຫຍັງແດ່ເນາະ ກະໂຕນີ້ທຸກຄົນ ຈຳນວນຮອບເນາະ ຈຳນວນຮອບຂອງກໍສາຍຕົ້ນເພິ່ນລະບຸມາຊັດເຈນແລ້ວເນາະ 200 ຮອບເນາະທຸກຄົນ. ຈຳນວນຮອບແນ່ນອນຕ້ອງເປັນ N ເດີທຸກຄົນເດີ. ຖ້າຫາກວ່າເປັນຈຳນວນຮອບຂອງກໍສາຍຕົ້ນ ເຮົາກໍຫ້ອຍໄປເລີຍເລກໜຶ່ງ ເປັນ N1 ເນາະ ຈຳນວນຮອບຂອງກໍສາຍຕົ້ນເດີ ເປັນ 200 ຮອບເນາະ ປະມານນີ້. ແລ້ວກໍຈຳນວນຮອບກໍສາຍສຳຮອງກໍຄື N ເຊັ່ນດຽວກັນເນາະ ແຕ່ວ່າເປັນ N2 ເດີທຸກຄົນ. ອັນນີ້ຄວນໄດ້ ເອີ້ນວ່າໄດ້ສະເໜີ ຫຼືວ່າໄດ້ບອກມາໃນຂໍ້ຜ່ານໆມາແລ້ວເນາະ ໃຫ້ນ້ອງໄປເບິ່ງຄືນເດີ. ນີ້ເປັນ 50 ຮອບເນາະ. ຕໍ່ໄປເນາະ ເພິ່ນວ່າ ເຮີ້ຍ ຕໍ່ໝໍ້ແປງນີ້ໃສ່ກັບຜົນລົບລະດັບໄຟຟ້າ 220 ໂວນ ແລະ ຖາມວ່າຜົນລົບລະດັບໄຟຟ້າຢູ່ສອງສົ້ນກໍສາຍສຳຮອງແມ່ນເທົ່າໃດເນາະ. ໂຕທີ່ເພິ່ນໃຫ້ມານີ້ນະທຸກຄົນ ເຖິງເພິ່ນບໍ່ບອກວ່າເປັນ ເອີ້ນວ່າເປັນຜົນລົບຂອງກໍສາຍຕົ້ນເນາະ 220 ໂວນນີ້ນະ ແຕ່ເຮົາກໍຮູ້ໄດ້ເລີຍເນາະ. ເພາະວ່າຫຍັງ? ເພາະວ່າເພິ່ນໃຫ້ເຮົາຊອກຫາຜົນລົບຢູ່ສອງສົ້ນຂອງກໍສາຍສຳຮອງແລ້ວເນາະ ສະແດງວ່າໂຕທີ່ເພິ່ນໃຫ້ມາຕ້ອງເປັນຂອງກໍສາຍຕົ້ນນະ. ໂຕນີ້ຈະເປັນ U1 ນະທຸກຄົນ ເທົ່າກັບ 220 ໂວນນັ້ນເອງນະ. ໂຕທີ່ເພິ່ນໃຫ້ຊອກຫາກໍແມ່ນຜົນລົບຢູ່ສອງສົ້ນກໍສາຍສຳຮອງ ກໍຄືຜົນລົບ ເອີ້ນວ່າຜົນລົບຂອງກໍສາຍສຳຮອງ U2 ນັ້ນເອງນະທຸກຄົນເນາະ ປະມານນີ້ເດີ. ໂອເຄ ເມື່ອໄດ້ແລ້ວເນາະ ບັດນີ້ກໍງ່າຍໆເນາະທຸກຄົນ ໂຕນີ້ເພິ່ນມີສູດໃຫ້ງ່າຍໆເດີ ໄປເບິ່ງຢູ່ໃນບົດທີ 30 ຕາມປຶ້ມແບບຮຽນໄດ້ເລີຍເນາະ. ເຮົາຈະມາຊອກຫາ ໂຕນີ້ເປັນ U2 ເນາະ ເທົ່າໃດ ກໍມາເລີຍວ່າຈາກສູດເນາະ ຈາກສູດ U1 ສ່ວນກັບ U2 ເທົ່າກັບ N1 ສ່ວນ N2 ນະທຸກຄົນ. ເພິ່ນຈະມີສູດແບບນີ້ເນາະ. ເຮົາຢາກໄດ້ ເຮີ້ຍ ຢາກໄດ້ຫຍັງລະ? ເອີຍ ຢາກໄດ້ U2 ເນາະ. ຖ້າຢາກໄດ້ U2 ເຮົາກໍຖອນເອົາ U2 ເນາະ ໂຕນີ້ນະ. ຖອນເອົາ U2 ກໍຈະເທົ່າກັບຫຍັງທຸກຄົນ? ຖອນ U2 ກໍຈະເທົ່າກັບ U1 ເນາະ ຄູນກັບ N2 ນະທຸກຄົນ ແລ້ວສ່ວນໃຫ້ກັບ N1 ນະ. ຈະເທົ່າກັບ ຄວນຈະຂຽນວ່າເປັນ N2 U1 ເນາະ ຫຼືວ່າ U1 N2 ໄດ້ໝົດນະທຸກຄົນ ສ່ວນກັບ N1 ນັ້ນເອງເນາະ. ທີນີ້ ຖ້າໄດ້ແບບນີ້ແລ້ວກໍງ່າຍໆ ເຮົາກໍແທນຄ່າໃສ່ເນາະ. ມາເບິ່ງດູ ເງື່ອນໄຂທຸກຢ່າງມີແລ້ວບໍ່ເນາະ. ມາເບິ່ງວ່າ ເຮີ້ຍ ໄອ້ N2 ມີແລ້ວນະ 50 ຮອບເນາະ, U1 ມີແລ້ວນະ 220 ໂວນບໍ ແລ້ວກໍ N1 ມີແລ້ວ 200 ຮອບເນາະ. ກໍປະມານນີ້ ເຮົາກໍແທນເຂົ້າໄປເນາະ U ເອົາ ຂໍໂທດເນາະ N2 ເນາະທຸກຄົນ 50 ເນາະ 50 ຄູນຫຍັງ? ຄູນໃຫ້ກັບ U1 U1 ກໍ 220 ໂວນເນາະ ແລ້ວກໍສ່ວນໃຫ້ກັບໂຕ N1 ກໍ 200 ນະທຸກຄົນ 200 ຮອບເນາະ. ທີນີ້ເຮົາກໍຄູນປົກກະຕິເນາະ ເບື້ອງເທິງກໍຄູນປົກກະຕິ. ໂຕນີ້ນະທຸກຄົນ ຄວນຈະເອົາ 5 ຄູນ 22 ກ່ອນເນາະ ອອກເທົ່າໃດ ແລ້ວຈັ່ງຕື່ມສູນເຂົ້າໄປເດີ ເພື່ອໃຫ້ມັນງ່າຍເນາະທຸກຄົນ. ເອົາສູນມັນອອກໄປກ່ອນນະ 2 5 ເປັນ 10 ເນາະທຸກຄົນເນາະ 2 ຄູນ 5 ເປັນ 10 ເນາະ ຂຽນສູນຈຸດໜຶ່ງເນາະ ແລ້ວກໍເອົາ 2 ໂຕນີ້ຄູນ 5 ອີກ 2 5 ເປັນ 10 ໃສ່ 1 ເປັນ 11 ເນາະ. ເມື່ອກີ້ນີ້ເນາະ ເຫຼືອຈັກສູນ ແມ່ນບໍ່? ເຫຼືອສອງສູນ ແມ່ນບໍ່? ເຮົາກໍຕື່ມເຂົ້າໄປນະທຸກຄົນ ກໍເປັນ 11,000 ເນາະ ສ່ວນໃຫ້ກັບ 200. ອັນນີ້ເນາະທຸກຄົນ 11,000 ສ່ວນກັບ 200 ຫຼືວ່າເຮົາຂ້າສູນໄປໄດ້ເລີຍສອງໂຕເນາະ ເບື້ອງເທິງເບື້ອງລຸ່ມກໍຍັງເຫຼືອ 110 ຫານ 2 ນະທຸກຄົນເນາະ. 110 ຫານ 2 ກໍຈະເທົ່າກັບ 55 ນັ້ນເອງເນາະ ປະມານນີ້ນະ. ຫົວໜ່ວຍຂອງຜົນລົບແນ່ນອນທຸກຄົນກໍອອກເປັນໂວນເນາະ. ອັນນີ້ໃຫ້ເຮົາຮູ້ວ່າ ເຮີ້ຍ ຄ່າຂອງໄອ້ U2 ນະທຸກຄົນ ຄ່າຂອງ U2 ແປັບໜຶ່ງເນາະ ຄວນຫຍັບໜ້ອຍໜຶ່ງນະ. ຄ່າຂອງ U2 ນີ້ເນາະ ມັນຄືຫຍັງ? ມັນກໍຄື 55 ໂວນນັ້ນເອງ ປະມານນີ້ນະ. ມາເບິ່ງມີບໍ່ເນາະ ຄຳຕອບທີ່ຖືກຕ້ອງມີແມ່ນຂໍ້ ກ ໄກ່ ນັ້ນເອງເດີທຸກຄົນເດີ. ຂໍ້ນີ້ນະ ເຮົາກໍຂີດອ້ອມເອົາ ກໍຈະປະມານນີ້ສຳລັບຂໍ້ນີ້ນະ. ຕໍ່ໄປເນາະ ເຮົາກໍຈະມາເບິ່ງຂໍ້ທີ 11 ນຳກັນເລີຍເດີທຸກຄົນເດີ. ສຳລັບເນື້ອໃນຂອງຂໍ້ 11 ນີ້ ມັນຈະເປັນພວກເລນນະທຸກຄົນນະ, ມັນຈະຢູ່ໃນບົດທີ 35 ຕາມປຶ້ມແບບຮຽນ ຫຼືວ່າຕາມປຶ້ມວິທະຍາສາດທຳມະຊາດຊັ້ນ ມ.4 ນັ້ນເອງເດີ ເນື້ອໃນຂອງມັນເນາະ. ອັນນີ້ໃຫ້ນ້ອງໆຈື່ຄັກໆ. ທີນີ້ເຮົາມາເບິ່ງເລີຍທຸກຄົນ ເພິ່ນວ່າ ວັດຖຸຈິງເນາະ ຫ່າງຈາກເລນສວດໄລຍະແມ່ນ 20 ຊັງຕີ ໄລຍະສຸມເລນເນາະ ມັນເທົ່າ 15 ຊັງຕີນະທຸກຄົນ. ຮູບທີ່ເກີດຂຶ້ນຫ່າງຈາກເລນເທົ່າໃດເນາະ? ຂໍ້ນີ້ກໍບໍ່ໄດ້ຍາກເນາະ, ເຊິ່ງວ່າກ່ຽວກັບພາກເລນນີ້ເນາະທຸກຄົນເນາະ ແມ່ນອັນຄູວັນໄດ້ແນະນຳ ຫຼືວ່າໄດ້ແກ້ມາຢູ່ໃນຫຼາຍໆໂຊກ ແລ້ວໃຫ້ນ້ອງໆໄປເບິ່ງຄືນ ແລ້ວຈັ່ງມາເບິ່ງໂຕນີ້ກໍໄດ້ເດີ. ເນາະ. ດຽວເຮົາມາເບິ່ງສິ່ງທີ່ຮູ້ກັນທຸກຄົນເນາະ. ຄຳວ່າວັດຖຸຈິງເນາະ ຫ່າງຈາກເລນສວດ 20 ຊັງຕີນີ້ ອັນນີ້ເພິ່ນເອີ້ນວ່າເປັນໄລຍະວັດຖຸຫາເລນ ຫຼືວ່າໄລຍະແຕ່ເລນຫາວັດຖຸນັ້ນເອງນະທຸກຄົນ. ເພິ່ນຈະສັນຍະລັກເປັນ S ເນາະ ເທົ່າກັບ 20 ເຊັນ ຫຼື 20 ຊັງຕີນັ້ນເອງເດີ. ຕໍ່ມາເນາະ ໄລຍະສຸມຂອງເລນ ແນ່ນອນເນາະ ໄລຍະສຸມຂອງເລນເພິ່ນຈະໝາຍເປັນ F ນ້ອຍເນາະ ເທົ່າກັບ 15 ຊັງຕີເດີ. ແລ້ວກໍໂຕທີ່ເພິ່ນຢາກໃຫ້ເຮົາຊອກຫາເນາະທຸກຄົນ ຄືວ່າຮູບເກີດຂຶ້ນຫ່າງຈາກເລນເທົ່າໃດເນາະ. ອັນນີ້ເພິ່ນເອີ້ນວ່າໄລຍະແຕ່ຮູບຫາເລນ ຫຼືວ່າໄລຍະແຕ່ເລນຫາຮູບເດີທຸກຄົນເດີ. ເຮົາຈະສັນຍະລັກເປັນ S ຂີດປະມານນີ້ເນາະ. ບາດນີ້ເນາະ ເມື່ອເຮົາມີຂໍ້ມູນໂຕນີ້ແລ້ວເນາະທຸກຄົນເນາະ ມັນກໍງ່າຍແລ້ວ ເຮົາກໍໄປຊອກຫາເນາະ ໄປຊອກຫາ S ຂີດນີ້ງ່າຍໆເລີຍເນາະ. ເມື່ອເຮົາມາເບິ່ງອີງຈາກຂໍ້ມູນເນາະ ວ່າຊັ້ນຊະ ຄືມີຫຍັງແດ່ ມີ S ມີ F ແລ້ວກໍຢາກໄດ້ S ຂີດນີ້ນະເນາະ. ເພິ່ນຈະມີສູດຈັ່ງຊີ້ເດີທຸກຄົນເດີ. ແຕ່ກ່ອນອື່ນຄູວັນຈະພານ້ອງຂຽນແບບນີ້ກ່ອນເນາະ ວ່າຊອກຫານະ ຊອກຫາ S ຂີດເນາະ ເທົ່າໃດ. ຈຶ່ງມາຈາກສູດນະທຸກຄົນນະ. ຈາກສູດ ມັນຈະມີສູດວ່າ ໜຶ່ງສ່ວນ F ນະທຸກຄົນເດີ ເທົ່າກັບໜຶ່ງສ່ວນ S ບວກກັບໜຶ່ງສ່ວນ S ຂີດ ແບບນີ້ເລີຍເນາະ. ແບບນີ້ເນາະ ສວຍໆ ແບບນີ້ນະທຸກຄົນ. ທີນີ້ຈຸດປະສົງຫຼັກຂອງເຮົາແມ່ນຢາກໄດ້ S ຂີດເນາະ ເຮົາກໍເບື້ອງຕົ້ນເນາະ ໃຫ້ນ້ອງຖອນເອົາໜຶ່ງສ່ວນ S ຂີດກ່ອນເດີເນາະ. ເຮົາກໍຈະຂຽນວ່າ ເຮີ້ຍ ຖອນເອົາໜຶ່ງສ່ວນ S ຂີດນະເນາະ. ແນ່ນອນເນາະ ເວລາເຮົາຖອນເອົາໜຶ່ງສ່ວນ S ຂີດນະທຸກຄົນ ເຮົາກໍຈະຍ້າຍໜຶ່ງສ່ວນ S ຂ້າມຟາກເດີ. ເຮົາຈະຍ້າຍຕົວນີ້ເນາະ ໜຶ່ງສ່ວນ S ນີ້ຂ້າມຟາກເນາະ. ຈາກຕົງນີ້ຍ້າຍຂ້າມມາທາງນີ້ທຸກຄົນ ຈາກບວກກໍຂ້າມມາເປັນລົບ ມັນກໍຈະກາຍເປັນໜຶ່ງສ່ວນ F ນ້ອຍເນາະ ລົບໃຫ້ກັບໜຶ່ງສ່ວນ S ເນາະ ເພາະວ່າເຮົາຍ້າຍມາຈາກບວກເປັນລົບເດ້. ທີນີ້ເຮົາກໍມາຂຶ້ນພູດລວມໃຫ້ຕົວນີ້ເນາະທຸກຄົນ. ພູດລວມກໍງ່າຍໆເນາະ ເຮົາກໍຈະເອົາພູດຄູນພູດເນາະ ກໍຈະເປັນ F ຄູນ S ນັ້ນຄືພູດລວມເນາະ. ຕໍ່ມາເດີທຸກຄົນເດີ ເຮົາກໍຈະເອົາພູດຂອງຕົວທີສອງເນາະ ຄູນໄຂວ້ໃຫ້ກັບຈຳນວນພູດຕົວທີໜຶ່ງ ແລ້ວກໍພູດຂອງຕົວທີໜຶ່ງນີ້ເນາະ ຄູນໄຂວ້ໃຫ້ກັບຈຳນວນພູດຕົວທີສອງເດີ. ມັນກໍຈະກາຍເປັນ S ເນາະ ລົບໃຫ້ກັບ F ນ້ອຍປະມານນີ້ເນາະ. ລົບນີ້ມາແຕ່ໃສ? ມາຈາກເນາະ ທີ່ເຮົາຖອນເມື່ອກີ້ນີ້ ມັນຕິດເຄື່ອງໝາຍລົບນະທຸກຄົນ. ທີນີ້ເນາະ ນ້ອງໆກໍມາແທນຄ່າປົກກະຕິເລີຍບາດນີ້ນະເນາະ. ແທນຄ່າເຂົ້າໄປທຸກຄົນ. S ແມ່ນເທົ່າໃດ? S ແມ່ນ 20 ເນາະ ເບິ່ງຈາກສິ່ງທີ່ຮູ້ນະ S ແມ່ນ 20 ເດີ 20 ເນາະ ລົບໃຫ້ກັບ F ກໍແມ່ນ 15 ນະທຸກຄົນ ກໍຈະປະມານນີ້ເນາະ. ໂອເຄ ສ່ວນໃຫ້ກັບຫຍັງ? F ຄູນ S ເນາະ F ແມ່ນ 15 ເນາະ F ແມ່ນ 15 ຄູນໃຫ້ກັບເທົ່າໃດ? ຄູນໃຫ້ກັບ 20 ເດີທຸກຄົນເດີ. ເວລານີ້ເນາະ ມາເບິ່ງເນາະທຸກຄົນ ອັນນີ້ເນາະ 20 ລົບ 15 ກໍແນ່ນອນເນາະ ຈະເຫຼືອ 5 ເດີ. ແລ້ວກໍມາເບິ່ງເນາະ ໂຕພູດລວມອັນນີ້ 15 ຄູນ 20 ເນາະທຸກຄົນ. ກໍວິທີງ່າຍສຸດ ເຮົາກໍເອົາສອງນີ້ເອົາອອກໄວ້ກ່ອນນະທຸກຄົນ ເອົາແຕ່ 15 ຄູນ 2 ກ່ອນເນາະ. ບໍ່ແມ່ນເອົາສອງອອກເນາະ ເມື່ອກີ້ເອົາສູນນີ້ເນາະ ເອົາສູນນີ້ອອກໄວ້ກ່ອນເລີຍເນາະທຸກຄົນ. ເອົາແຕ່ 15 ຄູນ 2 ນີ້ໄດ້ເທົ່າໃດ ລະຈຶ່ງມາຕື່ມສູນໂຕທີ່ເຮົາອອກເມື່ອກີ້ໃສ່ເນາະທຸກຄົນເນາະ. 15 ຄູນ 2 ແນ່ນອນມັນກໍອອກ 30 ເນາະທຸກຄົນ. ມັນຍັງມີສູນຢູ່ນີ້ໂຕໜຶ່ງ ເຮົາກໍຕື່ມໃສ່ເປັນ 300 ນັ້ນເອງເນາະ ເປັນ 5 ສ່ວນ 300 ນະທຸກຄົນເນາະ. ທີນີ້ບາດນີ້ນະ ໝາຍຄວາມວ່າແມ່ນໜຶ່ງສ່ວນ S ຂີດເນາະ ເທົ່າກັບ 5 ສ່ວນ 300 ເນາະ ປະມານນີ້ນະທຸກຄົນ. ແລ້ວບາດນີ້ເຮົາຈຶ່ງມາຖອນເອົາໂຕສຸດທ້າຍທີ່ເຮົາຕ້ອງການ ຄືຖອນເອົາ S ຂີດເດີທຸກຄົນເດີ. ເນາະ ເວລາຖອນແນ່ນອນເນາະ ຄູວັນໄດ້ຢ້ຳມາຫຼາຍເທື່ອແລ້ວເນາະທຸກຄົນ. ວິທີນີ້ເນຍກໍຄືວ່າເຮົາຈະຕ້ອງເອົາເທິງລົງມາລຸ່ມເນາະ ແລ້ວກໍເອົາລຸ່ມຂຶ້ນໄປເທິງເນາະ. ຄູວັນຈະບໍ່ໄດ້ເວົ້າຫຼັກການຫຼາຍເດີ ແລ້ວກໍຈະຢ້ຳອີກເທື່ອໜຶ່ງເນາະ ຖ້າວິທີນີ້ນ້ອງໃດບໍ່ເຂົ້າໃຈ ສາມາດຄອມເມັນມາໄດ້ເລີຍເດີທຸກຄົນເດີ. ຄູວັນຈະແນະນຳໃຫ້ເນາະ ເວົ້າຕັ້ງແຕ່ພື້ນຖານວ່າເປັນຫຍັງຈະຕ້ອງໄດ້ປີ້ນຫັ້ນນະເນາະ ປະມານນັ້ນ. ອັນນີ້ເພື່ອໃຫ້ມັນບໍ່ຍາວເກີນໄປ ເຮົາກໍຈະປີ້ນເລີຍເນາະ. ໂອເຄ ຈະເປັນ 300 ເນາະ ສ່ວນກັບ 5 ນະທຸກຄົນ. 300 ຫານ 5 ແນ່ນອນກໍອອກ 60 ຊັງຕີນັ້ນເອງເດີ. ປະມານນີ້ ງາມໆ ຈັ່ງຊີ້ນະ. ເຮົາມາເບິ່ງດູມີບໍ່ 60 ຊັງຕີເນາະ S ຂີດເທົ່າ 60 ຊັງຕີ ມີເນາະທຸກຄົນ ຂໍ້ ຂ ຄວາຍເດີ. ສະນັ້ນເນາະ ຂໍ້ 11 ກໍຄືຈະຈົບລົງສ່ຳນີ້ເນາະ ອອກຢູ່ 60 ຊັງຕີນັ້ນເອງ ສຳລັບໄລຍະຮູບຫາເລນຂອງເຮົານະທຸກຄົນ. ປະມານນີ້. ຕໍ່ໄປທຸກຄົນ ເຮົາຈະມາເບິ່ງຂໍ້ 12 ນຳກັນເນາະ. ສຳລັບຂໍ້ 12 ນີ້ມັນກໍຄ້າຍຄືຂໍ້ 11 ນະທຸກຄົນນະ. ເຊິ່ງມັນຍັງຈະເປັນພາກເລນຄືເກົ່າເນາະ ແລະ ໃນບົດຮຽນຂອງມັນເນາະ ຈະຢູ່ໃນບົດທີ 35 ຕາມປຶ້ມແບບຮຽນ ຫຼື ຕາມປຶ້ມວິທະຍາສາດທຳມະຊາດນັ້ນເອງນະທຸກຄົນ. ເນາະ ໃນຂໍ້ນີ້ຄູວັນຈະອະທິບາຍຢູ່ສອງແບບເນາະ. ແບບໜຶ່ງຄືເຮົາອ່ານຄຳຖາມແລ້ວເນາະ ເລືອກແບບວ່າໃຫ້ໄດ້ຄຳຕອບເລີຍນະທຸກຄົນ ແບບງ່າຍໆເນາະ. ແບບທີສອງກໍຄືວ່າຈະພາແກ້ອອກໄປວ່າມັນຈະອອກທໍ່ໃດເນາະ. ເຊິ່ງວ່າແນ່ນອນເນາະ ແບບທີ່ຄູວັນຈະເວົ້າສອງແບບນີ້ນະເນາະ ມັນອອກຕົງກັນຢູ່ແລ້ວແຫຼະ ແຕ່ວ່າຄູວັນຈະແບບເຮັດອະທິບາຍໃຫ້ນ້ອງໆເອົາໄວ້ເບິ່ງໄວ້ເປັນບົດຮຽນນັ້ນເອງນະທຸກຄົນ. ມາເບິ່ງເລີຍເນາະ ເພິ່ນວ່າຈັ່ງຊີ້ຄຳຖາມເນາະ ເລນຮູບມີໄລຍະສຸມ 20 ຊັງຕີ. ອັນນີ້ໃຫ້ນ້ອງຈື່ຄັກໆເດີ. ອັນນີ້ເພິ່ນບອກວ່າເລນຮູບເດີທຸກຄົນນະ. ຕໍ່ມາເນາະ ເພິ່ນບອກວ່າ ເຮີ້ຍ ວາງຫ່າງຈາກວັດຖຸຈິງໄລຍະ 30 ຊັງຕີ. ໂອເຄເນາະ. ເບິ່ງບ່ອນທີ່ເຮົາຈະວິເຄາະບ່ອນທີສອງ ຄືໃຫ້ນ້ອງຈື່ເນາະ ເພິ່ນວ່າວາງເນາະ ຫ່າງຈາກວັດຖຸຈິງນະທຸກຄົນ. ວັດຖຸຈິງນີ້ຈື່ດີໆເລີຍເນາະ. ຕໍ່ໄປທຸກຄົນ ຮູບທີ່ເກີດຂຶ້ນເນາະ ຜ່ານເລນຢູ່ໃສ? ເນາະ ຟັງເດີ ຮູບທີ່ເກີດຂຶ້ນຜ່ານເລນຢູ່ໃສນະ? ບັດນີ້ທຸກຄົນ ເຮົາຈະມາວິເຄາະສອງບ່ອນທີ່ຄູວັນແບບຂີດກ້ອງເອົາໄວ້ນີ້ເນາະ ເພື່ອໃຫ້ໄດ້ຄຳຕອບເລີຍນະທຸກຄົນ. ນ້ອງໆຕ້ອງເຂົ້າໃຈຈັ່ງຊີ້ເນາະ. ອັນທີໜຶ່ງນະທຸກຄົນ ຄືຄຳວ່າເລນຫຼຸບເນາະ ເພາະວ່າເລນມີສອງປະເພດ ອັນນີ້ແມ່ນເລນຫຼຸບນະທຸກຄົນ. ທີນີ້ຖ້າເປັນເລນຫຼຸບນະທຸກຄົນ ຖ້າເຮົາວາງວັດຖຸຈິງເນາະ ວາງວັດຖຸຈິງໄວ້ແມ່ນຢູ່ໃສ? ວັດຖຸຈິງແມ່ນຄືວັດຖຸທີ່ຢູ່ຕໍ່ໜ້າເລນຫຼຸບ. ອັນນີ້ນ້ອງໆຕ້ອງເຂົ້າໃຈນະ ວັດຖຸຈິງແມ່ນວັດຖຸທີ່ວາງຕໍ່ໜ້າເລນຫຼຸບນະທຸກຄົນ. ເມື່ອວາງວັດຖຸຈິງຕໍ່ໜ້າເລນຫຼຸບເນາະ ໄອ້ຮູບທີ່ໄດ້ທຸກຄົນ ທຸກຄັ້ງນະ ມັນຈະຢູ່ລະຫວ່າງ O ຫາ F ສະເໝີເນາະ ເປັນຮູບລວງເພິ່ນວ່ານະທຸກຄົນ. ຮູບລວງກໍຄືຮູບທີ່ຢູ່ດ້ານໜ້າຂອງເລນຫຼຸບເດີທຸກຄົນ. ຈື່ເດີ ຖ້າວັດຖຸຈິງວາງຢູ່ຕໍ່ໜ້າເລນຫຼຸບ ຢູ່ໃສກໍຢ່າ ຮູບທີ່ໄດ້ຈະເປັນຮູບລວງ ແລະ ຢູ່ລະຫວ່າງ O ຫາ F ສະເໝີເນາະ. ໝາຍຄວາມວ່າຮູບທີ່ເກີດຂຶ້ນ S ຂີດນີ້ນະທຸກຄົນ ໄລຍະ S ຂີດນີ້ນະ ທຸກຄັ້ງມັນຈະນ້ອຍກວ່າໄລຍະສຸມ F ນັ້ນເອງເນາະ. ມາເບິ່ງເນາະ ໄລຍະສຸມເພິ່ນໃຫ້ມາເທົ່າໃດທຸກຄົນ? ໄລຍະສຸມເພິ່ນໃຫ້ມາເທົ່າໃດ? ແມ່ນ 20 ແມ່ນບໍ່? ບັດນີ້ ຖ້າມັນ 20 ເຮົາກໍມາເບິ່ງວ່າ ເຮີ້ຍ ໄອ້ຄຳຕອບທີ່ເພິ່ນໃຫ້ມາເນາະ ກ ຂ ຄ ງ ນີ້ນະ ເດີ ຈື່ເດີ ວ່າມີຂໍ້ໃດແດ່ທີ່ມັນນ້ອຍກວ່າ 20 ເນາະ. ມີສອງຂໍ້ ມີຂໍ້ຫຍັງ? ຂໍ້ ຂ ກັບຂໍ້ ຄ. ທີນີ້ເຮົາຕ້ອງມາເບິ່ງອີກວ່າ ຢ້ຳເນາະ ຄືຄູວັນເວົ້າເດີທຸກຄົນເດີ ຮູບທີ່ໄດ້ນີ້ນະ ຕອນນີ້ກໍລະນີນີ້ຈະເປັນຮູບລວງເນາະ ຮູບລວງຄືຮູບທີ່ຢູ່ດ້ານໜ້ານະທຸກຄົນ. ເຮົາມາເບິ່ງເນາະ ສອງຂໍ້ນີ້ ຂໍ້ ຂ ກັບຂໍ້ ຄ ແມ່ນຂໍ້ ຄ ນັ້ນເອງເນາະ ເພາະວ່າຢູ່ດ້ານໜ້າຮູບທີ່ເກີດຂຶ້ນນະເນາະທຸກຄົນ ແລະ ຫ່າງຈາກເລນ 12 ຊັງຕີເນາະ. 12 ຊັງຕີນີ້ມັນນ້ອຍກວ່າ 20 ຊັງຕີເດ້ເນາະ. ອັນນີ້ໃຫ້ນ້ອງໆຈື່ດີໆແບບນີ້ນະ. ໂອເຄເນາະ ແມ່ນຂໍ້ ຄ ຄວາຍນັ້ນເອງເນາະ. ຕໍ່ມາທຸກຄົນ ຖ້າເຮົາຈະແກ້ບັດນີ້ນະເດີ ຖ້າເຮົາຈະແກ້ມາເລີຍທຸກຄົນເນາະ ວິທີທີສອງຄືເຮົາແກ້ ເຮົາຈະຂຽນວ່າສິ່ງທີ່ຮູ້ເນາະ. ແນ່ນອນທຸກຄົນ ການແກ້ມັນຕ້ອງອອກຕົງກັນເດີ ຖ້າບໍ່ຕົງກັນສະແດງວ່າຄູວັນຜິດນະ. ໂອເຄ ມາເບິ່ງກັນ ເຮົາຮູ້ເນາະ ອັນທີໜຶ່ງແນ່ນອນເນາະ ໄລຍະສຸມເດີທຸກຄົນ. ໄລຍະສຸມກໍຄື F ນ້ອຍເນາະ ຢ້ຳເນາະ F ນ້ອຍທຸກຄົນເນາະ ໄລຍະສຸມແມ່ນ 20 ຊັງຕີ. ຢ່າລືມເນາະ ຕອນນີ້ແມ່ນເລນຫຼຸບນະທຸກຄົນ. ຖ້າເປັນເລນຫຼຸບ ໄລຍະສຸມເນາະ ຕ້ອງຕິດຄ່າລົບໃຫ້ມັນທຸກຄັ້ງເດີ. ໂອເຄເນາະ ຕໍ່ມາກໍຄືວ່າ ເຮີ້ຍ ເພິ່ນວ່າ ເພິ່ນເອົາວາງວັດຖຸຈິງນີ້ເນາະ ຫ່າງຈາກເລນຫຼຸບ 30 ຊັງຕີເດີທຸກຄົນ. ອັນນີ້ເພິ່ນເອີ້ນວ່າໄລຍະແຕ່ວັດ ຂໍໂທດເນາະ ໄລຍະແຕ່ວັດຖຸຫາເລນເນາະ ເພິ່ນຈະເອີ້ນວ່າ S ນັ້ນເອງເນາະ ກໍຄື 30 ຊັງຕີນະທຸກຄົນ. ໂອເຄເນາະ ຕໍ່ມາເນາະ ສິ່ງທີ່ເພິ່ນຕ້ອງການຢາກໃຫ້ຊອກຫາຄືວ່າ ຮູບເກີດຂຶ້ນຫ່າງ ຂໍໂທດເນາະ ຮູບເກີດຂຶ້ນຜ່ານເລນຢູ່ໃສເນາະ ສະແດງວ່າເພິ່ນຊອກຫາໄລຍະແຕ່ຮູບຫາເລນຄື S ຂີດນັ້ນເອງເທົ່າໃດນະ. ເມື່ອເຮົາມີຂໍ້ມູນຈັ່ງຊີ້ເນາະທຸກຄົນ ເຮົາໄປຊອກ S ຂີດແບບງ່າຍໆເລີຍນະ. ມາ ເຮົາຈະຂຽນວ່າຊອກຫາເນາະ S ຂີດເນາະ ເທົ່າໃດ ຈາກສູດເນາະ ອັນນີ້ຄູວັນເຄີຍຂຽນມາໃຫ້ເບິ່ງຢູ່ໃນຫຼາຍສົກແລ້ວລະ ຫຼືວ່າຂໍ້ 11 ກໍໄດ້ໃຊ້ສູດນີ້ນຳເນາະທຸກຄົນ. ກໍຄືວ່າສູດເຮົາແມ່ນໜຶ່ງສ່ວນ F ເນາະ ເທົ່າກັບໜຶ່ງສ່ວນ S ບວກໜຶ່ງສ່ວນ S ຂີດເນາະ S ຂີດນະທຸກຄົນ. ທີນີ້ເນາະ ເຮົາຕ້ອງການແມ່ນຫຍັງ? ເຮົາຕ້ອງການ S ຂີດ. ສະນັ້ນເບື້ອງຕົ້ນເນາະ ຄູວັນຈະໃຫ້ນ້ອງໆຖອນເອົາໜຶ່ງສ່ວນ S ຂີດກ່ອນ ແລ້ວບັດນີ້ເຮົາຖອນເອົາໜຶ່ງສ່ວນ S ຂີດ ໝາຍຄວາມວ່າເຮົາຕ້ອງຍ້າຍໜຶ່ງສ່ວນ S ຂ້າມຟາກເນາະທຸກຄົນ ຈາກບວກຂ້າມມາເປັນລົບເນາະ. ໂຕນີ້ກໍຈະກາຍເປັນເທົ່າກັບລົບ ຂໍໂທດເນາະ ເທົ່າກັບໜຶ່ງສ່ວນ F ລົບໜຶ່ງສ່ວນ S ນັ້ນເອງເນາະ. ທີນີ້ທຸກຄົນ ເຮົາກໍມາຂຶ້ນພູດລວມເນາະ ລະຫວ່າງໜຶ່ງສ່ວນ F ກັບລົບໃຫ້ກັບໜຶ່ງສ່ວນ S ນີ້ນະ. ເວລາເຮົາຂຶ້ນພູດລວມແນ່ນອນເນາະ ເຮົາກໍຈະເອົາພູດຄູນພູດເນາະທຸກຄົນ ເປັນ F ຄູນ S ເນາະ ເປັນ F ຄູນ S ເນາະ ແລ້ວກໍເອົາຈຳນວນພູດ ຂໍໂທດ ເອົາພູດຂອງໂຕທີສອງຄູນໄຂວ້ໃຫ້ຈຳນວນພູດໂຕທີໜຶ່ງ ເອົາພູດຂອງໂຕທີໜຶ່ງຄູນໄຂວ້ຈຳນວນພູດໂຕທີສອງ. ໂຕນີ້ກໍຈະກາຍເປັນ S ລົບກັບ F ລົບກໍມາຈາກເຄື່ອງໝາຍລົບໂຕນີ້ນະທຸກຄົນ. ທີນີ້ເນາະ ໝາຍຄວາມວ່າໜຶ່ງສ່ວນ S ຂີດນີ້ເນາະ ມັນຈະເທົ່າເທົ່ານີ້ເນາະ. ເຮົາກໍຖອນເອົາ S ຂີດທີ່ເຮົາຕ້ອງການເລີຍນະທຸກຄົນນະ ຖອນເອົາປຶ້ງເນາະ S ຂີດ. ມາຮອດຈຸດນີ້ເນາະ ຄູວັນໄດ້ເວົ້າມາໃນຫຼາຍໆ EP ແລ້ວເນາະ ກໍຄືວ່າມາຮອດຈຸດນີ້ນະທຸກຄົນ ເຮົາຈະປີ້ນເລີຍເນາະ. ທີ່ຈິງກໍຄືໃຊ້ຫຼັກການຄູນໄຂວ້ແລ້ວຈັ່ງຖອນນັ້ນແຫຼະເນາະ. ໂຕນີ້ເຮົາຈະເອົາລຸ່ມຂຶ້ນເທິງ ແລ້ວກໍເອົາເທິງລົງລຸ່ມນະທຸກຄົນນະ. ອັນນີ້ກໍຈະກາຍເປັນ F ຄູນ S ເນາະ ສ່ວນໃຫ້ກັບ S ລົບ F ເນາະ. ເຮົາກໍແທນຄ່າເຂົ້າໄປນະທຸກຄົນ. F ເຮົາແມ່ນເທົ່າໃດ? F ເຮົາແມ່ນລົບ 20 ເຮົາກໍແທນໃສ່ເນາະ ຄູນໃຫ້ກັບຫຍັງ? ຄູນໃຫ້ກັບ S S ແມ່ນ 30 ເນາະ ສ່ວນຫຍັງ? ສ່ວນໃຫ້ກັບ F ເນາະທຸກຄົນ ເປັນ ຂໍໂທດເນາະ ສ່ວນໃຫ້ກັບ S ເນາະ S ແມ່ນ 30 ເນາະ ລົບໃຫ້ກັບ F ກໍຄືລົບ 20 ເນາະ. ໂອເຄ ປະມານນີ້ເນາະ. ທາງເທິງເນາະ ສອງຄູນສາມເປັນຫົກເນາະທຸກຄົນ ແຕ່ວ່າມີເຄື່ອງໝາຍລົບເດີ ຈະເປັນລົບ 600 ເນາະ ເພາະວ່າມີສູນສອງໂຕເດ້. ແລ້ວກໍສ່ວນໃຫ້ເນາະ ໂຕນີ້ເນາະທຸກຄົນ ອັນນີ້ເນາະ ລົບຄູນລົບເປັນບວກນະທຸກຄົນ ເປັນ 30 ບວກໃຫ້ກັບ 20 ເປັນ 50 ນັ້ນເອງເນາະ. ເປັນ 50 ນະ ເປັນ ລົບ 600 ຫານ 50 ຫຼືວ່າເຮົາສາມາດແບບຂ້າສູນເນາະ ລຸ້ມຕົວໜຶ່ງເທິງຕົວໜຶ່ງອອກໄປ ລົບ 50 ຫານກັບ ຂໍໂທດ ລົບ 60 ຫານກັບ 5 ນະທຸກຄົນ ກໍຈະເທົ່າກັບລົບ 12 ເນາະ. ລົບ 12 ນີ້ເນາະທຸກຄົນ ອັນນີ້ໃຫ້ນ້ອງຈື່ເດີ ໝາຍຄວາມວ່າມັນເປັນຮູບລວງເນາະ ຮູບລວງກໍຄືຮູບທີ່ຄືຄູຫວັນເວົ້າເມື່ອກີ້ ຄືເກີດຢູ່ດ້ານໜ້າຂອງຫຍັງ ຂອງເລນລູບນັ້ນເອງ. ອັນນີ້ໃຫ້ນ້ອງຈື່ເນາະ ແມ່ນເທົ່າກັນເປະເລີຍເນາະ. ສຳລັບຂໍ້ນີ້ຈະປະມານນີ້ນະທຸກຄົນ ເນາະ. ຕໍ່ໄປແມ່ນເຮົາຈະມາເບິ່ງຂໍ້ 13 ນຳກັນເລີຍເນາະ. ຂໍ້ 13 ນີ້ບໍ່ໄດ້ແກ້ເດີທຸກຄົນເດີ. ເພິ່ນວ່າຈັ່ງຊີ້ເນາະ ເພິ່ນວ່າ ຄົນຜູ້ໜຶ່ງເນາະ ໃສ່ແວ່ນຕາທີ່ເຮັດດ້ວຍເລນລູບ ຈື່ນະທຸກຄົນນະ ແວ່ນຕາທີ່ເຮັດດ້ວຍເລນລູບເນາະ. ຕາຂອງລາວເປັນສາຍຕາພິການປະເພດໃດ? ຕ້ອງເວົ້າຈັ່ງຊີ້ກ່ອນເນາະທຸກຄົນ. ສຳລັບໃນພາກຂອງທີ່ວ່າເຮົາຮຽນກ່ຽວກັບແສງສະຫວ່າງ ຫຼືວ່າກ່ຽວກັບພວກເລນນີ້ເນາະ ແມ່ນເລນນີ້ເພິ່ນມີຄຸນລັກສະນະກໍຄືວ່າເພິ່ນສ້າງຂຶ້ນມາເນາະ ໃນຫຼາຍໆ ໃຊ້ຫຼາຍໆຢ່າງຫັ້ນແຫຼະ ແຕ່ວ່າໜຶ່ງໃນນັ້ນຄືເພິ່ນຈະເອົາມາດັດສາຍຕາຄົນທີ່ວ່າຜິດປົກກະຕິ ກໍຄືມີສອງປະເພດທີ່ເພິ່ນສຶກສາ ຄືຄົນສາຍຕາສັ້ນກັບສາຍຕາຍາວເນາະ. ສະນັ້ນໃຫ້ນ້ອງເຂົ້າໃຈເລີຍຄຳວ່າ ຕາບອດສີແດງບໍ ຕາບອດສີຟ້າແມ່ນຫຍັງນີ້ ຕັດໄປໄດ້ເລີຍ ອັນນີ້ບໍ່ແມ່ນລະເນາະ. ເຮົາຈະມາພິຈາລະນາສະເພາະວ່າ ຄົນທີ່ເປັນສາຍຕາຍາວກັບສາຍຕາສັ້ນເນາະ ປະມານນີ້. ຢ້ຳນະທຸກຄົນ ບາດນີ້ເພິ່ນວ່າ ຄົນຜູ້ໜຶ່ງໃສ່ແວ່ນຕາເຮັດດ້ວຍເລນລູບນີ້ນະເນາະ ສະຫຼຸບແລ້ວລາວເປັນຄົນສາຍຕາພິການປະເພດໃດ? ກໍຄືເປັນຄົນສາຍຕາສັ້ນນັ້ນເອງເດີທຸກຄົນ. ເປັນຄົນສາຍຕາສັ້ນເນາະ. ເປັນຫຍັງຈຶ່ງວ່າແນວນັ້ນ? ຄູຫວັນຈະເວົ້າຄຸນລັກສະນະໃຫ້ຟັງເນາະ. ເລນມີສອງປະເພດທຸກຄົນ. ເລນສວດ ຫຼືວ່າເລນຊູມແສງນີ້ນະ ຄຸນລັກສະນະແມ່ນເວລາເຮົາໃສ່ແລ້ວເບິ່ງວັດຖຸ ຄືວ່າເຫັນແບບຢູ່ໃກ້ໆເນາະ. ບາດນີ້ເນາະ ເລນລູບກໍຄືວ່າຄຸນລັກສະນະຂອງມັນ ເວລາເຮົາໃສ່ແລ້ວ ມັນຈະເຮັດໃຫ້ຄືກັບເຮົາເຫັນແບບວັດຖຸນັ້ນຢູ່ໄກໆເນາະ. ສະນັ້ນຄົນສາຍຕາສັ້ນລາວເຫັນໄກຢູ່ແລ້ວແມ່ນບໍ່? ລາວເຫັນໄກຢູ່ແລ້ວ ຖ້າລາວຢາກເຫັນຢູ່ໄກອີກ ລາວກໍຕ້ອງໃສ່ແວ່ນຕາທີ່ເຮັດດ້ວຍເລນລູບ ຈຶ່ງຈະເຫັນຢູ່ທັງໄກເນາະ ແລະໃກ້ຄືກັບຕາຄົນປົກກະຕິນະທຸກຄົນ. ປະມານນີ້ເນາະ. ໂອເຄ ສຳລັບຂໍ້ 13 ກໍປະມານນີ້ນະທຸກຄົນ. ຕໍ່ມາເນາະ ຂໍ້ 14 ເດີ ຂໍ້ 14 ຂໍ້ 14 ນີ້ກໍຫຼັກການປະສົມແສງສີອີກແລ້ວເນາະທຸກຄົນ. ມາ ຫຼັກການປະສົມແສງສີເນາະ. ມາເບິ່ງເພິ່ນວ່າ ເມື່ອປະສົມແສງສີແດງເນາະ ກັບແສງສີຂາວໃນປະລິມານເທົ່າກັນເນາະ ຈະໄດ້ສີຫຍັງ? ໂອເຄເນາະທຸກຄົນ ກໍຄືເຮົາເຫັນນີ້ແຫຼະເນາະ ຄູຫວັນກໍໄດ້ເວົ້າມາໃນຫຼາຍໆຂໍ້ນີ້ເນາະ ກໍຄືແສງສີພື້ນຖານມີສາມສີເນາະ ມີຂຽວເນາະ ມີແດງ ແລ້ວກໍມີສີນ້ຳເງິນເນາະ. ແຕ່ຖ້າເອົາຫຍັງ ເພິ່ນວ່າ ເອົາສີແດງເນາະ ກັບຂຽວປະສົມກັນເນາະ ແດງເນາະ ກັບຂຽວປະສົມກັນ ອອກມາເປັນສີເຫຼືອງນັ້ນເອງນະທຸກຄົນ. ງ່າຍໆແບບນີ້ນະ ຄິດອ້ອມເອົາ ກໍຄືຂໍ້ ຄໍຄວາຍນັ້ນເອງນະ. ໂອເຄເນາະ ບັດນີ້ທຸກຄົນ ສຳລັບເນາະ ການແກ້ບົດໂຈດເນາະ ໃນ ເອີ້ນວ່າບົດເສັງຈົບຊັ້ນຂອງວິຊາຟີຊິກສາດເນາະ ຊັ້ນ ມ.4 ເນາະ ສົກ 2020 ເນາະ 21 ນະທຸກຄົນ ກໍຈະຈົບລົງສ່ຳນີ້ນະ. ຂໍຂອບໃຈ.